ສະບາຍດີ ມື້ນີ້ຊິມາບອກວິທີແທກເສັ້ນເນາະ. ຢູ່ໃນມັນຊິມືດໂພດ ບໍ່ເຫັນ ຊິມາສອນເດີ. ໃຜບໍ່ເປັນກໍມາຮຽນ. ເສັ້ນນີ້ຄືອັນແອວ 28 ເນາະ. ແອວ 28 ແອວ 28 ເດີນີ້ເດີ ແອວ 28 ເຮົາຕ້ອງເອົາສະໂພກມັນ ເລກ 7 ນີ້ເນາະ ລົງມາ ບາດນີ້ ໂຕນີ້ເຮົາຕ້ອງເອົາລົງຫົກ ຫົກ ອັນນີ້ມັນເຊັບຂ້າງ ເຊັບຂ້າງຕ້ອງເອົາເຈັດ ອັນນີ້ເຊັບນ້ອຍທາງໜ້າ ຕ້ອງເອົາຫ້າ ລະຫວ່າງເຊັບຂ້າງມາຫາເຊັບນ້ອຍ ສີ່ເດີພີ່ນ້ອງ ເລກ 4 ເດີນີ້. ລະຫວ່າງເຊັບຂ້າງມາຫາເຊັບທ້າຍ ເຊັບສະໂພກ ສີ່ຄືກັນເດີ. ບາດນີ້ຄວາມເລິກ ຄວາມເລິກ ເຊັບສະໂພກຫົກ ເຊັບຂ້າງເຈັດ ເຊັບນ້ອຍທາງໜ້າຫ້າ ຫ້າ ເຈັດ ຫົກ ສູດງ່າຍໆ. ຄັນຜູ້ໃດບໍ່ເປັນກະຄອມເມັນຖາມຕື່ມເດີ. ມື້ໜ້າຊິຫຍິບຫົວ ເອົາວິທີເຂົ້າຫົວ ຊິຫຍິບໃຫ້ເບິ່ງ. ຄັນຜູ້ໃດສົນໃຈກະມາຮຽນເດີ.